ສະບາຍດີອາຈານ, ມື້ນີ້ນ້ອງຈະມາສາທິດກ່ຽວກັບການສວນຍ່ຽວໃຫ້ເພດຍິງ. ເຊິ່ງວ່າຄົນເຈັບເຮົາມີຊື່ວ່າແມ່ເຖົ້າແກ້ວ ອາຍຸ 65 ປີ ມາແຕ່ບ້ານປາໂມກ ເມືອງມູນ ແຂວງຈຳປາສັກ. ຕາມການປິ່ນປົວຂອງທ່ານໝໍ ແມ່ນໃຫ້ສວນຍ່ຽວໃຫ້ຄົນເຈັບກ່ອນເຂົ້າຫ້ອງຜ່າຕັດ. ຫຼັງຈາກນັ້ນເຮົາຈະມາລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາຕຽມອຸປະກອນ, ອຸປະກອນເຮົາຈະມີເຄື່ອງສະອາດ ແລະ ເຄື່ອງອາເຊື້ອ. ຫຼັງຈາກນັ້ນເຮົາຈະມາບອກຈຸດປະສົງໃຫ້ຄົນເຈັບໄດ້ຮູ້. ສະບາຍດີ ແມ່ເຖົ້າແກ້ວ ອາຍຸ 65 ປີແມ່ນບໍ່? ມາຈາກເມືອງມູນເນາະ. ໂດຍ ມື້ນີ້ລູກຈະມາແຍ່ຍ່ຽວໃຫ້ແມ່ເດີ ກ່ອນເຂົ້າຫ້ອງຜ່າຕັດ. ຂໍໃຫ້ແມ່ໃຫ້ຄວາມຮ່ວມມືກັບລູກແດ່ເດີ. ພີ່ນ້ອງຄົນເຈັບອອກໄປຖ້າຢູ່ຂ້າງນອກກ່ອນເດີ ເພາະວ່າລູກຈະສວນຍ່ຽວໃຫ້ແມ່. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມ, ປິດຜ້າກັ້ນ, ປິດພັດລົມ ແລ້ວເປີດໄຟໃຫ້ມີແສງສະຫວ່າງ. ຫຼັງຈາກນັ້ນ ຂໍອະນຸຍາດເອົາເປີດຜ້າຫົ່ມມາປົກໄວ້ບ່ອນແອວຂອງຄົນເຈັບ. ຫຼັງຈາກນັ້ນ ເຮົາຈະມາແກ້ເຄື່ອງໃຫ້ຄົນເຈັບ ແລ້ວເຮົາຈະມາປູຜ້າຢາງ. ຂໍອະນຸຍາດໄດ້ເດີ ຍໍກົ້ນຂຶ້ນໜ້ອຍໜຶ່ງເດີ. ຫຼັງຈາກນັ້ນເຮົາຈະຈັດທ່ານອນໃຫ້ຄົນເຈັບໃນທ່າຊັນເຂົ່າຂຶ້ນ ແລະ ຍາດຂາອອກໃຫ້ກວ້າງ. ຫຼັງຈາກນັ້ນເຮົາຈະມາລ້າງມືດ້ວຍດາວ 70 ເປີເຊັນ. ຫຼັງຈາກນັ້ນເຮົາຈະມາເອົາສຳລີມາໃສ່ຊາມໝາກຖົ່ວ. ຫຼັງຈາກນັ້ນເຮົາຈະເອົາເຈວມາບີບໃສ່ກ່ອງແປັບ. ຫຼັງຈາກນັ້ນເຮົາຕ້ອງມາເຕີມນ້ຳ SMF. ກ່ອນຈະເຕີມ ເຮົາຕ້ອງຖອກຖິ້ມກ່ອນໜຶ່ງຢອດ. ຫຼັງຈາກນັ້ນເຮົາກໍມາຈີກສະກອດໄວ້ ຫຼັງຈາກນັ້ນເຮົາຈະມາໃສ່ຖົງມື. ກ່ອນຈະໃສ່ຖົງມື ເຮົາຕ້ອງລ້າງດ້ວຍດາວ 70 ກ່ອນ. ຫຼັງຈາກນັ້ນ ເຮົາຈະມາອະນາໄມ. ເຮົາຈະມາປົກຜ້າປ່ອງໃຫ້ຄົນເຈັບກ່ອນເນາະ. ຂໍອະນຸຍາດນຳເດີ. ຫຼັງຈາກນັ້ນເຮົາຈະມາທຳຄວາມສະອາດໃຫ້ຄົນເຈັບເລີຍ. ຫຼັງຈາກນັ້ນເຮົາຈະມາທົດລອງສາຍກ່ອນເນາະ ດ້ວຍການສູບລົມເຂົ້າຢູ່ 10 ຊີຊີ. ເຫັນວ່າໝົກປຸ້ງເປົ້າມັນຕຶງແລ້ວ ສາມາດໃຊ້ໄດ້ ແລ້ວສູບລົມອອກຄືນ. ຫຼັງຈາກນັ້ນເຮົາຈະໄປດູດນ້ຳກັ່ນ. ຢູ່ 10 ຊີຊີເນາະ. ຫຼັງຈາກນັ້ນເຮົາຈະມາອະນາໄມອະໄວຍະວະຂອງຄົນເຈັບເລີຍ. ຈຸດທີໜຶ່ງ ເຮົາຈະອະນາໄມບ່ອນຂະໂມບເນາະ. ຈຸດທີສອງ ຮິ້ວໃຫຍ່ໃກ້ໂຕ. ການເຊັດແມ່ນເຮົາຈະເຊັດລົງລຸ່ມ. ຈຸດທີສາມ ຮິ້ວນ້ອຍໃກ້ໂຕ. ຮິ້ວໃຫຍ່ໃກ້ໂຕ. ຮິ້ວນ້ອຍໃກ້ໂຕ. ແລ້ວຮູຍ່ຽວເນາະ. ຫຼັງຈາກນັ້ນເຮົາຈະມາເຊັດດ້ວຍເບຕາດິນ. ຫຼັງຈາກນັ້ນເຮົາຈະມາແຍ່ເລີຍເນາະ. ກ່ອນຈະໃຊ້ເຮົາຕ້ອງທາວາສະລິນກ່ອນ. ເຮົາຕ້ອງເອົາມືແຫວກຄຣີມນ້ອຍອອກ. ຂໍອະນຸຍາດເດີແມ່ເດີ ຢ່າກັດເດີ ເພາະວ່າມັນຈະ ຫຼັງຈາກນັ້ນເຮົາຈະສີດນ້ຳກັ່ນໃຫ້ປຸງເປົ້າມັນພອງເນາະ. ຫຼັງຈາກນັ້ນເຮົາຈະທົດລອງດຶງສາຍອອກມາ ຖ້າມັນມີຕຶງຢູ່ໃນມືແລ້ວ ເຮົາກໍປ່ອຍ ແລ້ວລະເດີ. ຫຼັງຈາກນັ້ນເຮົາຈະມາເກັບມ້ຽນເຂົ້າກ່ອງ. ດຽວເຮົາຈະຕິດສະກອດໃສ່ງ່າມຂາຂອງຄົນເຈັບ. ແລ້ວເຮົາກໍຈະຫາຖົງຢາງມາຫ້ອຍຖົງໃສ່ແຄມຕຽງຂອງຄົນເຈັບເນາະ. ຫຼັງຈາກນັ້ນເກັບ ແລ້ວລະເດີແມ່ເດີ. ຖ້າແມ່ປວດຍ່ຽວ ຫ້າມກັ້ນເດີ ມີແຕ່ວ່າຍ່ຽວຕາມສະບາຍເລີຍເດີແມ່ເດີ. ບໍ່ໃຫ້ດຶງສາຍອອກເດີແມ່ເດີ. ມັນຈະມີໜ່ວງແດ່. ມັນຈະມີອາການໜ່ວງແດ່ເດີແມ່ເດີ ແຕ່ເປັນປົກກະຕິ. ຖ້າແມ່ເຈັບແຮງ ໃຫ້ບອກພີ່ນ້ອງໄປເອີ້ນແພດເອີ້ນໝໍເດີແມ່ເດີ. ຖ້າມີນ້ຳຍ່ຽວໄຫຼອອກ ໃຫ້ເພິ່ນໄປເອີ້ນ. ຫຼັງຈາກນັ້ນເຮົາເກັບມ້ຽນອຸປະກອນ. ຫຼັງຈາກນັ້ນເຮົາຈະມາຖອດຖົງມື ໃນສຳຜັດໃນ ນອກສຳຜັດນອກ. ແລ້ວໄປລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນເຮົາຈະມາບັນທຶກໃສ່ເອກະສານຂອງພະຍາບານເນາະ. ຂໍຂອບໃຈ.